ສຕາເຣເຕີ ສີບ້ານຄັນທະຈັກ. ທາງເສັ້ນຍອດຢ້ຽມ ທາງເສັ້ນຍິ່ງໃຫຍ່ ທາງເສັ້ນກຽງໄກ ທາງເສັ້ນໂອ້ ຂໍສຽງຕົບມືດັງໆໃຫ້ກັບທຸກທ່ານເນາະ. ຂ້າພະເຈົ້າຈະມາເຊັກຄວາມພ້ອມວ່າ ໃຈເມືອບໍ່ ຫຼືວ່າຮ່າງກາຍເມືອແລ້ວຕອນນີ້? ຍັງເນາະ ຍັງຢູ່ຄົບແມ່ນບໍ່ 32? ຮຽນທ່ານໄດເຣັກເຕີ ທ່ານຜູ້ນຳ ແລະ ສະມາຊິກຄອບຄົວຄັງເຊັນທຸກໆທ່ານ. ຂ້າພະເຈົ້າ ເອມາລອນ ສີໝອນ ກໍລືມບໍ່ໄດ້ບຸກຄົນທີ່ໃຫ້ໂອກາດຮູ້ຈັກກັບທຸລະກິດຄັງເຊັນ ນັ້ນກໍຄືທ່ານ ສຸມມະໄລ ວົງຂັນຕີ. ກ່ອນຈະມາເລົ່າປະສົບການໃຫ້ທ່ານຟັງເນາະ ຂ້າພະເຈົ້າມາຈາກສີ່ຫົວ. ທ່ານໃດມີຈັກຫົວຢູ່ນີ້? ຫົວດຽວເນາະ ເຊື່ອວ່າທ່ານມີຫົວດຽວ. ຢູ່ນີ້ມີຄົນຊຳເໜືອບໍ່? ເຊື່ອວ່າຫົວດຽວແມ່ນບໍ່? ຂ້າພະເຈົ້າມາຈາກສີ່ຫົວ ໜຶ່ງ ບ້ານຫົວເມືອງ ຕາແສງຫົວເມືອງ ເມືອງຫົວເມືອງ ແຂວງຫົວພັນ. ອະດີດຂ້າພະເຈົ້າເນາະ ອັນນີ້ຄືຂ້າພະເຈົ້າ ພໍ່ເສຍຊີວິດຕັ້ງແຕ່ຂ້າພະເຈົ້າປະມານ 7 ເດືອນ. ອັນນີ້ຄືພໍ່ນີ້ເຫັນແຕ່ຮູບພາບເນາະ ເພາະວ່າຄົ້ນຫາໄດ້ແຕ່ເທົ່ານີ້ ເປັນລາຍໆຊີ້ລະ ກໍບໍ່ຮູ້ວ່າພໍ່ເປັນແບບໃດ. ຄຳພ້າພໍ່ຕັ້ງແຕ່ອາຍຸ 7 ເດືອນ ແລ້ວມີເອື້ອຍນ້ອງກັນຫ້າຄົນ. ແມ່ຄືລ້ຽງ ມີແມ່ສອງຄົນເນາະ ຂ້າພະເຈົ້າລ້ຽງສະໄໝສົງຄາມທ່ານ. ຖາມວ່າສົງຄາມນີ້ເປັນຫຍັງ? ລະເບີດເນາະ ລອດລະເບີດມາຈຶ່ງມາເຮັດຄັງເຊັນທຸກທ່ານ. ອະດີດທ່ານເປັນຈັ່ງໃດ? ພາບເມື່ອກີ້ກັບປັດຈຸບັນນີ້ ທ່ານຊິເອົາຕອນໃດ? ໂຕໃດ? ເມື່ອກີ້ເນາະ. ຜ່ານໄລຍະມານີ້ປະມານ 30 ປີທ່ານ. ມັນໄກກັນເນາະ. ຂ້າພະເຈົ້ານີ້ຄືປ່ຽນຄວາມຄິດ ປ່ຽນທຸກຢ່າງຮ່າງກາຍນີ້. ອະດີດເມື່ອກ່ອນຄືວິຖີຊີວິດແບບນີ້ ທຸກທ່ານກໍອາດຈະເປັນແມ່ນບໍ່? ເຄີຍຕຳເຂົ້າ ເຄີຍໄປໄຮ່ ເຄີຍຊ່ອນ ໄປຊ່ອນ. ຖ້າວ່າຊ່ອນນີ້ພາສາໄທນີ້ບໍ່ແມ່ນເດ້ເນາະ ປາຊ່ອນເນາະ. ແຕ່ວ່າຊ່ອນພາສາລາວ ຄົນຊຳເໜືອນີ້ຖືວ່າແຊບ. ແຕ່ວ່າປາຊ່ອນພາສາໄທນີ້ ຂ້າພະເຈົ້າເຄີຍກິນຄືປາຄໍ່ເນາະ ຄືປາຄໍ່. ອັນນີ້ຄືວິຖີຊີວິດເມື່ອກ່ອນຈະເປັນແບບນີ້ເນາະ. ແຕ່ຂ້າພະເຈົ້າກໍຜ່ານມາໄດ້ນະທຸກທ່ານ. ຈົນຮອດປີ 1900 ສະໄໝຕອນນັ້ນສົງຄາມປົດປ່ອຍປີ 70 ເນາະ ຮອດ 77 ຂ້າພະເຈົ້າໄດ້ມາຢູ່ນະຄອນຫຼວງວຽງຈັນ ໄດ້ເຂົ້າໂຮງຮຽນມັດທະຍົມຢູ່ທີ່ຮ່ອງຄ່າເນາະ ພຽງຈົບແຕ່ ມ.3 ທ່ານ. ແຕ່ຂ້າພະເຈົ້ານີ້ກໍຢາກຕໍ່ຢູ່ສາວລີເຊເນາະ ເມື່ອກ່ອນສາວລີເຊຈະດັງ ສາວ ມຊ ນີ້ຈະບໍ່ດັງ ຂ້າພະເຈົ້າບໍ່ໄປ. ແຕ່ຂ້າພະເຈົ້ານີ້ສ້າງສາຍສາມີທ່ານ ເພາະວ່າບໍ່ໄດ້ຈ້າງເຂົ້າ ສະບາຍເນາະ ສາຍສາມີໄດ້ເງິນພ້ອມ. ຫຼັງຈາກນັ້ນຄືຂ້າພະເຈົ້າເປັນຄົນທີ່ປ່ຽນແປງ ຄືລັກສະນະທີ່ວ່າຕ່ຳຫູກ ໄດ້ຜົວມາແລ້ວກໍຄືຕ່ຳຫູກ ໄດ້ລູກພ້ອມທ່ານ. ເອົາເດືອນດຽວມີລູກພ້ອມ ສະນັ້ນຕ້ອງໄດ້ມີພັນທະ ທຸກຢ່າງຄືມີເປັນພັນທະ ເພາະເປັນແມ່ແລ້ວ ເປັນເມຍ ທຳອິດນີ້ເປັນເມຍເນາະ ຕໍ່ມາເປັນແມ່. ແຕ່ບາງທ່ານຢູ່ນີ້ຍັງບໍ່ທັນໄດ້ເປັນແມ່ເນາະ ເປັນເມຍກໍຍັງບໍ່ທັນເປັນ. ສະນັ້ນທຸກທ່ານຕ້ອງຕຽມແຕ່ປັດຈຸບັນນີ້ໄປເນາະ. ຫຼັງຈາກທີ່ນັ້ນ ທີ່ວ່າຂ້າພະເຈົ້າໄດ້ມີພັນທະ ມີລູກອອກມາ ຄືວິຖີຊີວິດຄືຕ້ອງໄດ້ດີ້ນລົນອອກຈາກກີ່ໄປ ປ່ຽນລະ ທຸກຢ່າງຄືປ່ຽນ. ແມ່ນຢູ່ຄົນຊຳເໜືອ ຄົນບ້ານນອກ ແຕ່ຂ້າພະເຈົ້າປ່ຽນ. ຄົນວຽງຈັນເຂົາເຮັດຫຍັງໄດ້ແດ່? ໄປຕະຫຼາດ ຕຳຫູບໍ່ໄດ້ກໍຄືໄປຕະຫຼາດ. ຕະຫຼາດເຂົາເຮັດຫຍັງແດ່? ຄືລັດ ທ່ານ ລັດເງິນລັດຄຳ. ທ່ານໃດທີ່ເຂົາຈະບໍ່ຮູ້ດອກວ່າລັດເງິນລັດຄຳແບບໃດ. ປັດຈຸບັນນີ້ມັນບໍ່ມີເນາະ. ສະໄໝ 35 ປີຫຼັງ ຄືບໍ່ຮູ້. ລັດໄປລັດມາ ຂ້າພະເຈົ້າໄດ້ເປັນເຈົ້າຂອງຮ້ານຂາຍຄຳ ທ່ານ. ຖາມວ່າເຈົ້າຂອງຮ້ານຂາຍຄຳນີ້ເປັນຈັ່ງໃດໜ້າຕາ? ບໍ່ມ່ວນເນາະ ບໍ່ມ່ວນຍ້ອນສາເຫດພາສີແພງ ຫ້ອງແພງ ບໍ່ໄດ້ຂາຍ ຫຼິ້ນຫວຍ ຈ່າຍທະນາຄານ ໜ້າກໍເລີຍເປັນແບບນີ້ທ່ານ. ເປັນເຈົ້າຂອງຮ້ານຂາຍຄຳຕອນປີ 93 ຮອດ 2000 ແຕ່ວ່າອອກຈາກຕະຫຼາດໄປປີ 85. ສະນັ້ນຂ້າພະເຈົ້າຄືທຸກຢ່າງທຸກປ່ຽນ ເພາະວ່າເຈົ້າຂອງຮ້ານຂາຍຄຳນີ້ແມ່ນໃຜທີ່ບໍ່ຢາກເປັນ? ທ່ານຢາກເປັນບໍ່? ຢາກ. ດັງ ໄປໃສກໍໃຫ້ມີກຽດ ຍົກຍ້ອງຫຼາຍໆຄົນ ໂອ້ຍ ເຈົ້າຂອງຮ້ານຂາຍຄຳມາແລ້ວ. ຢູ່ໃນວົງທີ່ວ່າງານດອງ ງານດອງນີ້ເຈົ້າຂອງຮ້ານຂາຍຄຳຈະດັງກວ່າໝູ່ເມື່ອກ່ອນ ຈັດລຳວົງເປັນພິເສດ ແຕ່ວ່າໜ້າຕາແບບນີ້ເຂົາເຈົ້າກໍບໍ່ໄດ້ຮູ້ດອກເນາະ ພິເສດ. ສະນັ້ນຂ້າພະເຈົ້າກໍປ່ຽນອີກແລ້ວ. ປ່ຽນຈັກຄັ້ງລະທ່ານ? ປ່ຽນຈາກຂີ້ຮ້າຍມາດີ ປ່ຽນຈາກເປັນສາວມາເປັນເມຍ ເປັນເມຍໄປເປັນແມ່ເນາະ ຫຼາຍຢ່າງ. ແລ້ວກໍປ່ຽນຈາກຮ້ານຂາຍຄຳ ມາເປັນເຈົ້າຂອງຮ້ານ ເຈົ້າຂອງທຸລະກິດຂາຍເຄື່ອງກໍ່ສ້າງ. ທ່ານໃດໄດ້ໄປໂພນຕ້ອງ ວົງວຽນ ຮ້ານຂາຍເຄື່ອງກໍ່ສ້າງ ຂ້າພະເຈົ້າຢູ່ນັ້ນ ເພາະວ່າໄດ້ມາຈາກຮ້ານຂາຍຄຳດິນຕອນນັ້ນ ມາແຕ່ 150 ຕຽງ ມັນຈະເປັນວົງວຽນອີກ. ເຈົ້າຂອງຮ້ານຂາຍເຄື່ອງກໍ່ສ້າງ ວ່າເຈົ້າຂອງຮ້ານຂາຍຄຳ ເຈົ້າຂອງຮ້ານຂາຍກໍ່ສ້າງ ດັງຄືກັນ ດັງຄົນລະແບບທ່ານ ດັງຄົນລະແບບ. ເຈົ້າຂອງຮ້ານຂາຍເຄື່ອງກໍ່ສ້າງ ຄືຄວາມໝາຍວ່າບໍ່ມີການຕໍ່ ໃຊ້ໂທລະສັບໂທເອົາ ທຸກສິ່ງທຸກຢ່າງຄືຂ້າພະເຈົ້າເຮັດເບິດເລີຍ. ໄປສົ່ງສິນຄ້າຕອນວັນທິດຢາກໄດ້ເນາະ ຢາກໄດ້ເດ້ ແມ່ຄ້ານີ້ຢາກໄດ້. ແລະສິ່ງທີ່ຂ້າພະເຈົ້າເຮັດມາມັນບໍ່ແມ່ນ ບໍ່ແມ່ນຍ້ອນຫຍັງ? ຂ້າພະເຈົ້າມັກງາມ ມັກທ່ຽວເນາະ ໄປນັ່ງຢູ່ນັ້ນ ຢູ່ນຳຊີມັງ ຢູ່ນຳເຫຼັກ ຢູ່ນຳທຸກຢ່າງ. ເບິ່ງພາບທ່ານກໍຮູ້ແມ່ນບໍ່? ຕ້ອງນຸ່ງໂສ້ງ ຂາຍເຄື່ອງກໍ ຂາຍຄຳຂາຍໄດ້ໜ້ອຍໜຶ່ງເນາະ ເພາະບໍ່ໄດ້ຈັບເຫຼັກ. ຕໍ່ມາຂ້າພະເຈົ້າປ່ຽນອີກແລ້ວທ່ານ ມີແຕ່ປ່ຽນກັບປ່ຽນ ປ່ຽນເປັນເຈົ້າຂອງຮ້ານຜ້າໄໝ. ຄິດວ່າເຈົ້າຂອງຮ້ານຜ້າໄໝນີ້ ຂ້າພະເຈົ້າເປັນຄົນຊຳເໜືອ ມັນມັກເບິ່ງງ່າຍແມ່ນບໍ່? ຕ້ອງເປັນ ເອົາທຸລະກິດໂຕນີ້ແຫຼະ ສຸດທ້າຍ ບໍ່ເອົາອີກລະ ສຸດທ້າຍລະ ເພາະວ່າຂາຍນີ້ກໍເບົາ ສິ້ນນີ້ກໍເບົາ ແລ້ວກໍມີກຽດອີກເດ້. ເວລາທີ່ມີກຽດແມ່ນຫຍັງ? ເພາະວ່າປະເທດລາວເຮົານີ້ສົ່ງເສີມເນາະ ຈັ່ງຊີ້ ໄປຂາຍເຄື່ອງຢູ່ທາດຫຼວງນີ້ນະ ວັນທີ 8 ເດືອນ 3 ເມື່ອຍຊິຕາຍກໍເອົາວິດີໂອມາກ້ອງອອກໂທລະທັດ. ຖືວ່າສຸດຍອດ ບໍ່ປ່ຽນອີກແລ້ວ ແຕ່ມັນເປັນໄປບໍ່ໄດ້ທ່ານ ມັນຕ້ອງໄດ້ປ່ຽນອີກແລ້ວນີ້ນະ ມັນໄປບໍ່ໄດ້ນະ. ປ່ຽນວິຖີຊີວິດທັງໝົດທີ່ວ່າມີໜ້າມີຕາຢູ່ໃນສັງຄົມ. ຖາມວ່າເລີກນີ້ນະ ເລີກຕະຫຼາດ ເລີກຮ້ານນີ້ໄປໃສທ່ານ? ຊຸມແຊວຢູ່ທີ່ສາລາເບຍລາວ ສາລະຄຳ ວັນເສົາ ທຸກວັນເສົາ ໄປຢູ່ຫັ້ນແຫຼະ ກິນແລ້ວກໍຟ້ອນ ຟ້ອນແລ້ວກໍກິນ. ອັນນີ້ຄືແມ່ທີມເນາະ ອັນນີ້ເປັນທ່ານໃດທີ່ໄປເຮືອນຂ້າພະເຈົ້າເນາະ ເຮືອນຫຼັງນ້ອຍໆຢູ່ໜ້າເຮືອນຫັ້ນນະ ເຄີຍເຫັນບໍ່? ເຄີຍໄປບໍ່? ບໍ່ເຄີຍ. ມື້ໜ້າໄປເດີ ເຮືອນເພິ່ນຫຼັງນ້ອຍໆຢູ່ໜ້າເຮືອນ ປະມານ 20 ລ້ານບາດທີ່ໃຫ້ໂອກາດ ແລ້ວເພິ່ນເສຍຊີວິດໄປແລ້ວເນາະ. ອັນນີ້ວົງນີ້ຖືວ່າຜູ້ນີ້ກໍເສຍແລ້ວ ນີ້ກໍເສຍແລ້ວ. ມັນແຕກຄົນລະທີ່ຄົນລະທາງ ຍັງຂ້າພະເຈົ້າຜູ້ດຽວທີ່ວ່າມີວົງໃຫຍ່ປັດຈຸບັນນີ້ ຍັງວົງໃຫຍ່ເໝືອນເດີມເນາະ ກວ່າເດີມອີກ. ຫຼັງຈາກນັ້ນ ຂ້າພະເຈົ້າປ່ຽນມານີ້ຈັກຢ່າງລະທ່ານ? ປ່ຽນ ຄືປ່ຽນທຸກສິ່ງທຸກຢ່າງ ຄືປ່ຽນ ມັນສິ່ງທີ່ບໍ່ດີມັນໄປບໍ່ໄດ້. ຄືເຄັດລັບຂ້າພະເຈົ້ານີ້ນະ ທີ່ບໍ່ໄດ້ເປັນໜີ້ ແລະກໍບໍ່ດັງ ບອກເຄັດລັບງ່າຍໆເລີຍທ່ານ. ຫຼາຍຄົນທີ່ດັງນີ້ເປັນຈັ່ງໃດ? ເສຍປຽບແມ່ນບໍ່? ເປັນໜີ້ແມ່ນບໍ່? ທຳອິດນີ້ຢືມ 5% 10% 20% ຢ້ານເຂົາເຈົ້າເວົ້າໃຫ້ເດ້. ຂ້າພະເຈົ້າບໍ່. ເວລາເປັນໜີ້ປຶບ ຢຸດ, ຂ້າພະເຈົ້າບໍ່ມີແລ້ວ. ຂໍນຳຜູ້ດຽວຫັ້ນແຫຼະ ກໍເລີຍບໍ່ດັງຈົນຮອດປັດຈຸບັນ. ຫາກໍໝົດໜີ້ທ່ານ ເຮັດມາເຮັດກາງເຊັນແລ້ວໝົດໜີ້ໝົດສິນ. ແຕ່ສິ່ງສຳຄັນປ່ຽນໄດ້ທ່ານ, ສິ່ງທີ່ບໍ່ປ່ຽນ ຜົວ ລູກ ແມ່ນບໍ່? ທຸລະກິດປັດຈຸບັນນີ້ກໍບໍ່ປ່ຽນ. ສິ່ງທີ່ປ່ຽນກໍຄືທີ່ໄປບໍ່ໄດ້ແລ້ວກໍປ່ຽນ. ລູກທີມທີ່ບໍ່ເອົາກໍຄືປ່ຽນໄດ້ທ່ານ ອະນຸຍາດ. ການທີ່ຕັດສິນໃຈມາເຮັດທຸລະກິດຄັງເຊັນ ຂ້າພະເຈົ້າຈະປ່ຽນ ປຽບທຽບເມື່ອກ່ອນ ໜຶ່ງຄືໃຊ້ທຶນ ໃຊ້ທຶນຫຼາຍ. ຖ້າຂ້າພະເຈົ້າໄປບໍ່ໄດ້ກໍຍ້ອນໃຊ້ທຶນຫຼາຍ ແມ່ນບໍ່? ໃຊ້ຫວຍ ຢືມທະນາຄານ ເພາະວ່າຂາຍຄຳ ຂາຍເຄື່ອງກໍ່ສ້າງ ທຸກຢ່າງມັນຕ້ອງໃຊ້ທຶນ. ຂ້າພະເຈົ້າໄປບໍ່ໄດ້ນັ້ນ ຖາມວ່າດີບໍ່? ດີ. ຖ້າບໍ່ດີມາຈົນລູກກໍບໍ່ຈົບເຖິງປານນີ້. ແຕ່ຂ້າພະເຈົ້ານີ້ມັນພັກບໍ່ໄດ້ນະ ພັກບໍ່ໄດ້ ຢາກໄປທ່ຽວກໍບໍ່ໄດ້ໄປທ່ານ. ລະດັບຮ້ານຂາຍຄຳນີ້ນະ ໜອງຄາຍກໍບໍ່ເຫັນທ່ານ. ແມ່ນ ບໍ່ເຫັນ. ໄປຕະຫຼາດມາເຮືອນ ໄປຫ້ອງນ້ຳກໍແລ່ນມາ ຢ້ານເຂົາເຈົ້າຊິມາເອົາ ຢ້ານເສຍຂາປະຈຳ. ອັນນີ້ຄືການແຕກຕ່າງ. ແຕ່ວ່າສິ່ງທີ່ມີໜ້າມີຕາ ມີ ປັດຈຸບັນນີ້ເຂົາກໍຍັງໜ້າໃຫຍ່ຢູ່ຕະຫຼາດຫັ້ນ ມີ. ຈະຖາມວ່າເຂົາໄດ້ໄປ ການປ່ຽນແປງ ຂ້າພະເຈົ້າເລີ່ມແລກທີ່ມາເຮັດທຸລະກິດຄັງເຊັນ ມີລົດດີບຄັນໜຶ່ງປ້າຍກະຊວງ ສາມີເອົາໃຫ້ເປັນພິເສດ ມາຈາກສະພາແຫ່ງຊາດ ມາ ຄືມາແບບນີ້ເລີຍລະ ນິໄສແມ່ຄ້າທ່ານ. ມາຟັງປຶບ ປະຕິເສດຄັງເຊັນຍ້ອນສາເຫດທີ່ບໍ່ເຂົ້າໃຈ ຄືປະຕິເສດເຖິງ 5 ປີ. ທ່ານໄດ້ຮອດ 5 ປີແລ້ວບໍ່? ຍັງ. ຖືວ່າສຸດຍອດ ເກັ່ງ. ຂ້າພະເຈົ້ານີ້ຫົວແຂງ ເປັນແມ່ຄ້າ ມີປະສົບການຜ່ານຫຼາຍບ້ານຫຼາຍເມືອງ. ຈະບໍ່ໄດ້ຜ່ານຜົວໄດ້ທ່ານ ຜ່ານມາຫຼາຍບ້ານຫຼາຍທຸລະກິດ. ສະນັ້ນຄືຂ້າພະເຈົ້າຂາຍຢ່າງດຽວ. ມາສະໝັກປຶບທີ່ເຂົ້າໃຈຂາຍຢ່າງດຽວ ມື້ໜຶ່ງ 10 ຖາງ. ເວລາກັບມາບ້ານປຶບ ທິດຊູແປດແພັກ ເຂົາເຈົ້າສັ່ງກະຂີ່ລົດຈັກຕັ້ງມາ. ສາມີເວົ້າໃຫ້ວ່າຫວຽດຂາຍໝໍ້ມາແລ້ວວ່າຊັ້ນ. ຫຼັງຈາກນັ້ນເນາະທ່ານ ຄືປ່ຽນ ທຸກສິ່ງທຸກຢ່າງຄືວ່າບໍ່ເໝາະແລ້ວ ມັນໄປບໍ່ໄດ້ແລ້ວ. ຂ້າພະເຈົ້າເປັນຄົນທີ່ບໍ່ໄດ້ເອົາຍຶດຕິດແຕ່ອັນເກົ່າ. ຂ້າພະເຈົ້າຢາກສະບາຍ ຫາເງິນມາທັງຊີວິດບໍ່ໄດ້ໄປໃສ. ຂ້າພະເຈົ້າເຫັນຫຼາຍໆ ທີ່ວ່າມື້ນັ້ນຫັ້ນເຫັນທ່ານລັນດອນ ຂ້າພະເຈົ້າຈື່ໄດ້ທີ່ຫຼັກ 5 ປ້າ ເຮັດຈັ່ງໃດຈັ່ງໄດ້ ປ່ຽນທັນທີເລີຍທ່ານ ປ່ຽນ. ເພິ່ນບອກວ່າເຮັດລະບົບ ຕາມລະບົບເທົ່ານັ້ນຈຶ່ງປະສົບຜົນສຳເລັດ ຈັ່ງຢຸດໄດ້ ເພິ່ນວ່າຊີ້ແຫຼະ ເພິ່ນວ່າຈັ່ງຊີ້. ຫຼັງຈາກນັ້ນຂ້າພະເຈົ້າກໍເຮັດແບບເພິ່ນ ແລະ ສິ່ງທີ່ສຳຄັນທີ່ຂ້າພະເຈົ້າປະທັບໃຈ ເຮັດໄດ້ທຸກທີ່ທຸກທາງ ແມ່ນບໍ່? ແມ່ນ. ຖາມວ່າຮ້ານຂາຍຄຳຂາຍເຄື່ອງກໍ່ສ້າງເອົາໄປນຳໄດ້ບໍ່? ບໍ່ໄດ້. ລອງໄປຍົກເຫຼັກຈັກເປົາໜຶ່ງ ລອງຊິມັນຈັກເປົາໜຶ່ງ ໄປບໍ່ໄດ້. ແຕ່ອັນນີ້ນີ້ມັນເຮັດໄດ້ທຸກທີ່ທຸກທາງ. ຮ້ານຂາຍເຄື່ອງຍ່ອຍເນາະ ເຄື່ອງແຫ້ງ ຂ້າພະເຈົ້າກໍໄປໄດ້ ໄປເຮັດ. ຕໍ່ມາກໍຄື ໄປຂາຍຕິບໍ? ໄປຂາຍ ໄປແນະນຳ STP ໄປຂາຍ. ແຕ່ວ່າສິ່ງທີ່ສຳຄັນ ເຮົາຊິໄປຂາຍແບບນີ້ແຕ່ລະຮ້ານ ແຕ່ລະຮ້ານ ຖາມວ່າໄດ້ບໍ່? ໄດ້. ເມື່ອຍ? ບໍ່ໄດ້. ສະນັ້ນ ຂ້າພະເຈົ້າ ລະບົບທີ່ຊັດເຈນ ເພິ່ນບອກວ່າໃຫ້ໂຮມມີດຕິງ. ເມື່ອກ່ອນນີ້ຂ້າພະເຈົ້າຢ້ານ ອັນໂຮມມີດຕິງຕ້ອງໄດ້ຂຶ້ນເວທີ. ເວທີນ້ອຍໆ ມີແຕ່ພໍ່ກັບແມ່ກໍຂຶ້ນບໍ່ໄດ້ທ່ານ. ແຕ່ຂ້າພະເຈົ້ານີ້ນະ ຢາກເປັນ ຢາກສຳເລັດ ຢາກປ່ຽນແປງ ບໍ່ຢາກເປັນແມ່ຕູ້ເຝົ້າບ້ານ ບໍ່ຢາກເປັນທຸກສິ່ງທຸກຢ່າງວ່າຄົນບ້ານນອກເພິ່ນບອກຫັ້ນນະ. ຂ້າພະເຈົ້າປ່ຽນ ອັນນີ້ພາບຢູ່ອັນນະ ຫີນເຫີບ ຂ້າພະເຈົ້າກໍຕ້ອງຂຶ້ນ ຂຶ້ນບໍ່ໄດ້ກໍຕ້ອງຂຶ້ນ ເພາະເຮົາຢາກສຳເລັດແມ່ນບໍ່? ແມ່ນ. ແຕ່ສຸດທ້າຍເປັນຫຍັງຈັ່ງຂຶ້ນໄດ້ມື້ນີ້? ຍ້ອນວ່າຂ້າພະເຈົ້າປ່ຽນ. ປ່ຽນຄື ອັນນີ້ຄືໂຮມມີດຕິງ. ຕໍ່ມາຈາກລະບົບນີ້ທ່ານ ຕໍ່ໄປແມ່ນຫຍັງ? ໂຮມມີດຕິງແລ້ວແມ່ນຫຍັງ? BOP ໃຫຍ່ຂຶ້ນໜ້ອຍໜຶ່ງເນາະ. ໃຫຍ່ຂຶ້ນ ເພາະວ່າເວລາເຮົາໂຮມມີດຕິງແລ້ວ ເຮົາໄປໃສ ເຄື່ອນໄປເຂົ້າລະບົບ BOP ອາທິດໜຶ່ງ ມັນກໍຕ້ອງໃຫຍ່ຂຶ້ນ. ສະນັ້ນ ທຸກສິ່ງທຸກຢ່າງ ຂ້າພະເຈົ້າບໍ່ປະຕິເສດເລື່ອງລະບົບ ເຖິງປັດຈຸບັນນີ້ ເພາະວ່າອາຍຸຍັງເຫຼືອໜ້ອຍ ບໍ່ແມ່ນອາຍຸຍັງນ້ອຍ ຄວາມຮູ້ຈື່ ຄວາມຈຳ ທຸກຢ່າງມັນບໍ່ໄດ້ ແມ່ນບໍ່? ບໍ່ຄືໄວລຸ້ນ. ສະນັ້ນເຮົາຟັງ ຟັງເລື້ອຍໆ ທຸກສິ່ງທຸກຢ່າງໄປເລື້ອຍໆ ບໍ່ປະຕິເສດ. ເພິ່ນວ່າຢ່າຖຽງ ຢ່າຖາມ ຖາມຕາມຢ່າງດຽວ. ແຕ່ວ່າຄັນຖາມຕາມນີ້ ພະລາດໝາກມັງກ້ວຍ ຂ້າພະເຈົ້າກໍບໍ່ເຮັດຕາມແມ່ພິມເດ້ ບໍ່ໄດ້ເນາະ. ສະນັ້ນກໍຄືໃຫຍ່ຂຶ້ນ ອັນນີ້ຄືລະບົບ ເວົ້າໄວເນາະ ຈັກໜ້ອຍໃນໃຈທ່ານມັນຊິເປັນລະ. ຕໍ່ມາກໍລະບົບທີ່ວ່າເປີດໂອກາດຢູ່ບໍລິສັດເນາະ ທາງທຸລະກິດແລ້ວ ຖ້າເຮົາຢາກເຮັດທຸລະກິດຕໍ່ ເພາະເຮົາຈະຮູ້ແລ້ວວ່າທຸລະກິດຄັງເຊັນເຂົ້າມາແລ້ວໄດ້ໄປໃສ ໄດ້ເຮັດຫຍັງ ໄດ້ເທົ່າໃດ ຈະໄປແບບໃດ ຄືມີໂຮງຮຽນຢ່າງຊັດເຈນ. ເມື່ອກ່ອນນີ້ຂ້າພະເຈົ້ານີ້ແລ້ວແຕ່ຄວາມສາມາດ ແມ່ນບໍ່? ແລ້ວແຕ່ຄວາມສາມາດ ຜູ້ໃດເກັ່ງກັບຜູ້ນັ້ນໄດ້. ແຕ່ປັດຈຸບັນນີ້ຕ້ອງໄດ້ເຂົ້າໂຮງຮຽນທ່ານ. ທ່ານໃດທີ່ບໍ່ເປັນນັກຮຽນທີ່ດີ ຢ່າຝັນວ່າຈະໄດ້ປະສົບຜົນສຳເລັດໃນຄັງເຊັນ. ຈະໃຫຍ່ຫຼືນ້ອຍ ຈະມີຄວາມຮູ້ຫຼາຍ ບໍ່ຄວາມຮູ້ຫຼາຍ ບໍ່ກ່ຽວ. ລະບົບຄັງເຊັນມັນຕ່າງຫາກທຸກທ່ານ ແມ່ນບໍ່? ແມ່ນ. ສະນັ້ນອັນນີ້ຄືສະເຕັບ ຄືເລເວວ ເລເວວ 1 2 3 ທຸກທ່ານອາດຈະມາແລ້ວເນາະ ຜ່ານມາໝົດແລ້ວແມ່ນບໍ່? ອັນນີ້ເລເວວທີເທົ່າໃດ? 4. ສຸດຍອດ ໄດ້ 10. ແລ້ວໄປໃສຕໍ່ທ່ານ? ງານໂກ ຄືມື້ນີ້ນີ້ ເມື່ອກ່ອນຈະເປັນໂຮງແຮມຄູນໄຊ ກະສຸດຍອດເນາະ ແຕ່ວ່າໂຮງແຮມນີ້ຄືວ່າປີກາຍ ປີກາຍປີກ່ອນນີ້ແຫຼະ. ອັນນີ້ຄືງານໂກ ງານຕັ້ງເປົ້າໝາຍ. ທ່ານຢາກເປັນຫຍັງ ແມ່ນບໍ່? ແມ່ນ. ທ່ານຢາກເປັນຫຍັງລະ? ຢ່າວ່າເດີຂາວສະຕາ ຈົນບໍ່ທັນຮອດເທື່ອ. ທ່ານຕ້ອງຕັ້ງເປົ້າໝາຍຕາມທີ່ຕຳແໜ່ງຂອງທ່ານໃນປັດຈຸບັນນີ້. ຕຳແໜ່ງຂອງທ່ານເປັນຫຍັງ ທ່ານກໍຕ້ອງຕັ້ງຕໍ່ໄປວ່າເຮັດແບບໃດ. ທຸກສິ່ງທຸກຢ່າງສຸດທ້າຍກໍໄດ້ເປັນຂາວສະຕາແລ້ວທຸກທ່ານ. ຕໍ່ມາກໍຄືລະບົບງານແຄມ. ທ່ານໃດໄດ້ໄປງານແຄມແລ້ວ? ງວດຕໍ່ໄປສຸດຍອດນີ້ ທ່ານຕ້ອງໄດ້ໄປໃຫ້ໄດ້ອີກ. ຜູ້ໃດບໍ່ຜ່ານງານແຄມນີ້ ຈ້າງໃຫ້ເລີກກໍບໍ່ເລີກ. ຄືຂ້າພະເຈົ້ານີ້ໄປທຸກງານ. ເມື່ອກ່ອນນີ້ໄປຟັງຄັງເຊັນເຈັບຫົວ. ປັດຈຸບັນນີ້ນະ ບໍ່ໄດ້ໄປຄັງເຊັນນີ້ຄືເຈັບຫົວ. ບໍ່ເຊື່ອລອງທ່ານເບິ່ງ. ຄົນທີ່ເລີກນີ້ຄົນທີ່ບໍ່ເຂົ້າໃຈ. ແມ່ນ. ບໍ່ເຂົ້າໃຈແລ້ວບໍ່ຢາກໄດ້ເງິນຄັງເຊັນ ເອົາຫຼາຍໄດ້ຫຼາຍໂພດ ໄດ້ໄປທ່ຽວຫຼາຍໂພດແມ່ນບໍ່? ບາງຄົນນີ້ເຂົາເຈົ້າບໍ່ມັກເດ້. ເງິນຫຼາຍກໍໂຈນປຸ້ນ ໄປທ່ຽວຫຼາຍກໍເມື່ອຍ. ຂ້າພະເຈົ້າມັກໝົດຄັງເຊັນ ສະນັ້ນເລີກບໍ່ໄດ້ທຸກທ່ານ ເລີກບໍ່ໄດ້ແທ້ໆ. ຖ້າຈະໃຫ້ເລືອກທັງສອງນີ້ ວ່າຈະໄດ້ເອົາຄັງເຊັນຢູ່. ອັນນີ້ຄື ຫຼັງຈາກນັ້ນ ຖ້າທ່ານໃດນີ້ໄປຕາມສະເຕັບ ຕາມລະເວວ ມັນຈະມີງານຮັບເຂັມເຊີດຊູກຽດທີ່ຜົນງານທີ່ທ່ານສ້າງມາ ແມ່ນບໍ່? ແມ່ນ. ທ່ານໃດໄດ້ບໍ່ເຄີຍຮັບຈັກເທື່ອຢູ່ນີ້ນະ ຖ້າໄດ້ຮັບຄັ້ງແລກນີ້ ປາດທິໂທ ປານແບບໄປຂຶ້ນສະຫວັນຊັ້ນຟ້າ ບໍ່ເຄີຍ. ປານນັ້ນວ່າ ປານນັ້ນຂ້າພະເຈົ້າຂາຍຄຳ ເພິ່ນກໍບໍ່ໄດ້ເຊີນໄປດອນຈັນພາເລດແມ່ນບໍ່? ບໍ່ໄດ້ເຊີນເດ້. ອ້າວ ເຈົ້າຂອງຮ້ານຂາຍຄຳ ເຊີນໄປຢ້ຽມຢາມດອນຈັນ ບໍ່ເຄີຍເຫັນຈັກເທື່ອ ວ່າມີກີ່ຊັ້ນ ຄັນນັບຊັ້ນບໍ່ຊິຈ່າຍເງິນກໍໄດ້ຍອມລະນີ້. ບໍ່ເຄີຍ. ສະນັ້ນທ່ານຕ້ອງຕັ້ງເປົ້າໝາຍແລ້ວ ທຸກລະເວວນະ ທຸກສະເຕັບ ທ່ານຄືຕ້ອງໄດ້ຮັບເຂັມ. ທ່ານໃດຈະໄປຮັບເຂັມຢູ່ຄົບຮອບ 23 ປີ? ຍັງ. ຂ້າພະເຈົ້ານີ້ຕຽມພ້ອມແລ້ວໄດ໋ທ່ານ. ຂ້າພະເຈົ້ານີ້ຖືວ່າທຸກສະເຕັບ ທຸກລະເວວ ທຸກຢ່າງຄືຜ່ານມາ ຄືຮັບເຂັມ ເມື່ອກີ້ນີ້ຄືດອນຈັນເນາະ ອັນນີ້ຄືຮັບເຂັມຣູບີ້ ໄດ້ໄປຮັບຢູ່ໄທເມື່ອກ່ອນນະ. ເພີຮັບຢູ່ໄທ ມີກຽດ ມີສັກສີ ທ່ານປະທານລະດັບເສດຖີ ມະຫາເສດຖີ ມາມອບເຂັມມອບດອກໄມ້ໃຫ້ເຮົາທຸກທ່ານ. ຂ້າພະເຈົ້ານີ້ບໍ່ຮູ້ວ່າຊິພັນລະນາ ເພາະວ່າຄົນມາແຕ່ບ້ານນອກບ້ານນາ ຄົນຊຳເໜືອ ເພິ່ນບອກວ່າຄົນບ້ານນອກ. ບໍ່ໄດ້ບ້ານນອກເດ້ ແຕ່ບໍ່ຮູ້ຊື່ໆ. ບໍ່ໄດ້ບ້ານນອກ. ຫຼັງຈາກນັ້ນທີ່ຜົນງານທີ່ເຮົາສ້າງມາທຸກທ່ານ ກ້າບໍ່? ຄຸ້ມບໍ່ທ່ານ? ຄຸ້ມ. ທີ່ຄົນເຍາະເຍີ້ຍ ທີ່ຄົນເວົ້າໃຫ້ເຮົາເບະສົບເບະປາກວ່າເຮັດບໍ່ໄດ້ດອກ ຈັ່ງຊັ້ນຈັ່ງຊີ້ ທັງໃກ້ທັງໄກ ທັງອ້ອມຂ້າງ ແຕ່ຂ້າພະເຈົ້າບໍ່ໄດ້ສົນ ບໍ່ໄດ້ສົນຫຍັງທັງໝົດ. ຜ່ານມາເດ ທຸກສິ່ງທຸກຢ່າງຄືຂ້າພະເຈົ້າຕັດສິນໃຈຄົນດຽວ ເຮັດຫຍັງກໍເຮັດ ລົ້ມກໍລົ້ມ ໄດ້ກໍໄດ້. ສະນັ້ນຂ້າພະເຈົ້າ ຄືຜົນງານຂ້າພະເຈົ້າ ຫົກທ່ານນີ້ຍັງເຫຼືອສາມ ຍັງທ່ານໃດແດ່? ອັນນີ້ຂ້າພະເຈົ້າຖາມວ່າເບິ່ງອອກວ່າໄວລຸ້ນກັບບໍ່ໄວລຸ້ນ ຕັ້ງແຕ່ໃດມາ. ທ່ານສົມພານ ສອງທ່ານ ສາມທ່ານນີ້ກໍຍັງຢູ່ຢູ່ ແຕ່ບໍ່ໄດ້ຢູ່ກັນເຊັນຊື່ໆທ່ານ. ແຕ່ຂ້າພະເຈົ້າປະທັບໃຈພາບນີ້ທ່ານ ຂ້າພະເຈົ້າກໍໄດ້ຂໍອະນຸຍາດເອົາມາໃສ່ນີ້ຊະ ໃຫ້ທຸກທ່ານເບິ່ງ. ງາມກ່ອນຄົນ ຫຼື ຄົນງາມກ່ອນພາບ? ມັກຫຼາຍ. ງາມບໍ່? ກໍຊິຊີມນ້ຳທະເລວ່າມັນເຄັມບໍ່ ມັນຈາງບໍ່? ຂ້າພະເຈົ້າຄັ້ງແລກນີ້ ໂອ້ຍ ເຄັມແທ້ໆເນາະທ່ານເນາະ ເຄັມ. ຕໍ່ມາມັນບໍ່ແມ່ນໄປແຕ່ໄທໄດ໋ທ່ານ ຕຳແໜ່ງໃຫຍ່ຂຶ້ນ ເງິນຫຼາຍຂຶ້ນ ອາຍຸກໍຫຼາຍຂຶ້ນ ໄປທ່ຽວຫຼາຍປະເທດ. ບໍ່ແມ່ນຊິຢູ່ບ້ານເກົ່າໄດ໋ທ່ານ ເຮັດອາຍຸຍັງນ້ອຍໄດ້ຫຼາຍປະເທດເດ້. ຄັນນານເຮັດແລ້ວອາຍຸກໍຫຼາຍໄດ໋ ມັນບໍ່ໄດ້ຫຼຸດລົງໄດ໋. ເພິ່ນບໍ່ໄດ້ອະນຸຍາດຫຼຸດລົງ ມັນຍົມພິບານເຖິງພຸ້ນ. ຄືຂ້າພະເຈົ້າສີໃດ? ສີແດງ. ໂອ້ ສຸດຍອດ ຖືວ່າຖືກ. ຂ້າພະເຈົ້ານີ້ມັກແອັກ ມັກແອັກ ມັກຖ່າຍ ມັກມ່ວນ ມັກໄປ ໄດ້ໝົດ. ແຕ່ເໝາະເຈາະເນາະ ມາເຮັດຄັງເຊັນ ສະເພາະເລີກບໍ່ໄດ້. ໄປທ່ຽວຫວຽດນາມ ເມື່ອກີ້ນີ້ໄປທ່ຽວຫວຽດນາມ. ຕໍ່ມາໃຊ້ເລື້ອຍໆ ຂາຍເລື້ອຍໆ ພັດທະນາເລື້ອຍໆ ແມ່ນບໍ່? ຄືທ່ານຂາວສະຕາລຳພອນ ຖ້າເປັນເຈົ້າຂອງທຸລະກິດ ຖ້າເປັນ 100% ຄືໃຊ້ ຖ້າໃຊ້ໄປແບບນີ້ທ່ານເອົາບໍ່? ເອົາ. ເອົາແລ້ວໄດ້ໄປແນ່ນອນ 1000% 2000%. ທາງນີ້ ມື້ນີ້ເຫັນມານີ້ເນາະ ບິນມາແຕ່ຊຽງຂວາງ ໄປນຳກັນ ມີແຕ່ໄວລຸ້ນແລກ ໄວລຸ້ນແລກ ຄືວ່າໄປເກົາຫຼີນີ້ນະທ່ານເອີຍ ຈະແມ່ນມ່ວນ ບໍ່ຮູ້ວ່າອາຍຸເທົ່າໃດ ສອດຮູ້ສອດເຫັນ ຄືໄປກ່ອນໝູ່ກັບໄວລຸ້ນນີ້ ໄປກ່ອນໝູ່ ບ່ອນໃດກໍໄປ. ຄືຂ້າພະເຈົ້າມັກແບບວ່າສະແຫວງຫານະ ທຸກຢ່າງຄືເກັບພາບເນາະ ເກັບພາບມາໃຫ້ຄົນອື່ນເບິ່ງ. ນີ້ ອັນນີ້ຄືຫິມະຢູ່ເກາະນາມີ ບໍ່ແມ່ນທົ່ງນາມີເນາະ ເກາະນາມີ. ໄປມາແລ້ວ ໄປມາແລ້ວເນາະ ຈັກໜ້ອຍກໍຊິໄລ່ລົງ. ຕໍ່ມາທ່ານ ຖາມວ່າຢຸດໄດ້ບໍ່ ສິນຄ້າທີ່ເຮົາຢຸດ ທີ່ໃຊ້ນະ? ບໍ່ຢຸດ. ຈັ່ງໃດກໍບໍ່ຢຸດ ເພາະວ່າສິນຄ້າດີແລ້ວ ແຜນການຕະຫຼາດດີແລ້ວ ໃຊ້ແລ້ວໄດ້ເງິນງາມ ແຂງແຮງ. ຕໍ່ມາໄປປະເທດຫຍັງ? ນີ້ ຮົງກົງລາວມັນຕ່າງຫາກກັບຮົງກົງນີ້ເດີທ່ານ. ຕອນນັ້ນຂ້າພະເຈົ້າເປັນເຜີ ຈັ່ງໃດກໍຢ່າ ຂໍໜ້າ ຊິເຖົ້າຊິແກ່ກໍຢ່າ ຂໍຢູ່ທາງໜ້າ ຂໍຢູ່ທາງໜ້າເນາະ. ອັນນີ້ພາບປະທັບໃຈທ່ານ ປະທັບໃຈຫຼາຍ ພາບນີ້ສະດາຍຢູ່ທາງບ້ານເນາະ. ຖືວ່າສອງທ່ານນີ້ຢູ່ນີ້. ອັນນີ້ຄືມາກາວເນາະ ອັນນີ້ຄືຢູ່ຮົງກົງ ຖືວ່າເພິ່ນໂຊໂຕເຜີສະຕາຕອນນັ້ນນະ ຂ້າພະເຈົ້າກໍພູມໃຈ ປາດທິໂທ ດັງຂະໜາດຕອນນັ້ນນະທ່ານ. ແຕ່ຍັງບໍ່ທໍ່ເອັມມາລອດເຂົາໂຊໂຕອີກນີ້ ຍັບລົງອີກ. ອັນນີ້ຮົງກົງມາກາວມັນໄປຢູ່ແລ້ວເນາະທ່ານ. ຮົງກົງມາກາວ ມາກາວນີ້ເປັນປະເທດທີ່ການພະນັນມີເງິນ ຄືລັດຖະບານເກັບເອົາ ຄືຂ້າພະເຈົ້າກໍໄດ້ໄປບ່ອນຫຼິ້ນການພະນັນ ແຕ່ບໍ່ໄດ້ຫຼິ້ນນຳເພິ່ນດອກ ບໍ່ໄດ້ຫຼິ້ນ ເພິ່ນບໍ່ໃຫ້ຖ່າຍເບິ່ງ. ໂອ້ ສຸດຍອດ ໄປເລື້ອຍໆເນາະ. ຢ້ານໃຈທ່ານນີ້ຢາກເມືອແລ້ວ ຢາກເມືອແລ້ວແມ່ນບໍ່? ເຊົາເນາະ. ໂອ້ຍ ຈັກປະເທດລະທ່ານ ຂາຍຢາສີຟັນ ຂາຍແພັກນີ້ນະ ຫຼາຍເລີຍ. ຕໍ່ມາໄປປະເທດພະມ້າທ່ານ ປະເທດພະມ້າຖືວ່າຂ້າພະເຈົ້າໄປໄດ້ 3 ວັນ ໃສ່ເກີບວັນດຽວ. ອ້າວ ເພິ່ນມີແຕ່ພາໄປວັດເດ້ທ່ານ ເພິ່ນບໍ່ໃຫ້ໃສ່ເກີບ ເປັນວັດທະນະທຳ ເພິ່ນໄປກົດເດ້ ກົດຫີນ ຈີນກົດເຫຼັກ ແຕ່ວ່າລາວກັບໄທບໍ່ເວົ້າເນາະ. ຄືໄປປະເທດພະມ້າ ຖືວ່າອັນນີ້ຂອງພະມ້າເດ້ ເປັນຂອງພະມ້າ ເກັບພາບເກັບຫຍັງທຸກຢ່າງ ຄືອັນນີ້ໄວລຸ້ນແລກເນາະ ໄວລຸ້ນແລກຄືແມ່ຂອງທ່ານຄຳຫຼ້າ ທຸກສິ່ງທຸກຢ່າງຄັງເຊັນນີ້ໄປໄດ້ໝົດ ຂໍແຕ່ໃຊ້ສິນຄ້າຄັງເຊັນ ແມ່ນບໍ່? ແມ່ນ. ຖ້າທ່ານໄດ້ໃຊ້ສາມກຸ່ມ ສະແດງວ່າທ່ານນັ້ນປະສົບຜົນສຳເລັດໄວ ແລ້ວກະໄດ້ຕຳແໜ່ງໄວ ໄດ້ເງິນຫຼາຍ ແມ່ນບໍ່? ແມ່ນ. ໄປຕໍ່ເນາະ. ອັນນີ້ຄືຮ້ານອາຫານຢູ່ໃນເຮືອ ຢູ່ໃນເຮືອ ແລ້ວກໍໄດ້ມີໂອກາດທ່ານໄດ້ກິນເຂົ້າກັບເອມາລອນຂອງພະມ້າ ແຕ່ວ່າມື້ນັ້ນໄປວັນທິດ ກໍເລີຍບໍ່ໄດ້ໄປຢາມບໍລິສັດ ແຕ່ວ່າເພິ່ນລ້ຽງ ເພິ່ນໃຫ້ກຽດສຸດຍອດເລີຍ. ຖ້າໄດ້ໄປກັບຄັງເຊັນນະທຸກທ່ານ ມີກຽດມີສັກສີ ໃຜຊິເວົ້າຫຍັງກະຊ່າງ ຕອນເຮັດນີ້ຄືບໍ່ມີໜ້າມີຕາ ແຕ່ຕອນໄປທ່ຽວນີ້ຕິ ຂ້າພະເຈົ້ານີ້ບໍ່ຢາກພັນລະນາ ມີແຕ່ໃຫ້ທ່ານໄດ້ໄປເອງ ຈັ່ງຊິວ່າ ວ່າຈະຂີ້ໂມ້ເນາະ. ມື້ນີ້ຂໍໂມ້ກ່ອນ. ອັນນີ້ຄືສິ່ງທີ່ຂ້າພະເຈົ້າປະທັບໃຈທີ່ປະເທດນີ້. ປະເທດນີ້ຄືປະເທດທີ່ຂ້າພະເຈົ້າໄດ້ຮັບກຽດ ເຊີດຊູກຽດໄປຮັບເຂັມຢູ່ອິນໂດເນເຊຍ. ຂໍສຽງຕົບມືໃຫ້ຂ້າພະເຈົ້າແດ່. ຄົນນ້ອຍໆ ຕາດຳໆ ໄດ້ໄປຢືນໂຊຕົວຢູ່ຕ່າງປະເທດ ລະດັບສາກົນ ແມ່ນບໍ່ທ່ານ? ແຕ່ຂາຍຄຳເພິ່ນຍັງບໍ່ເຊີນຈັກຄຳ. ອັນນີ້ຂ້າພະເຈົ້າພູມໃຈຫຼາຍ ແຕ່ສິ່ງສຳຄັນນັ້ນນະ ຄືແມ່ທີມບິນໄປເຊຍໂດຍສະເພາະ ເພິ່ນໃຫ້ໂອກາດ ແຕ່ເພິ່ນພູມໃຈທີ່ຂ້າພະເຈົ້າເຮັດໄດ້. ເພິ່ນເສຍຊຸດສະໝັກມາຫຼາຍໆຊຸດ ບໍ່ມີຜູ້ໃດຄືຂ້າພະເຈົ້າຈັກຄົນ. ເພິ່ນຢາກໃຫ້ໄດ້ຄືຂ້າພະເຈົ້າ 10 ຄົນວ່າຊັ້ນ ແຕ່ບໍ່ໄດ້. ມັນບໍ່ຄືເນາະ ບໍ່ມີໃຜຄືຂ້າພະເຈົ້າ ແລ້ວກະຂ້າພະເຈົ້າກໍບໍ່ຄື. ໃຫ້ໃຈຄືກັນເອົາພໍເນາະ ບໍ່ມີໃຜຄື. ແລ້ວນອກຈາກນັ້ນເດ້ທ່ານ ເອື້ອຍຮັກນີ້ນະ ເພິ່ນບໍ່ໄດ້ສະໝັກຕອນນັ້ນນະ ເພິ່ນໄປເຊຍ ຂີ່ຍົນໄປເຊຍໂດຍສະເພາະຢູ່ອິນໂດ. ອັນນີ້ກໍຂໍສຽງຕົບມືໃຫ້ທ່ານ. ແຕ່ສຳຄັນ ຕອນໄປຍັງບໍ່ໄດ້ສະໝັກທ່ານ. ໃຜວ່າຄັງເຊັນນີ້ເຮັດຍາກ? ສິ່ງສຳຄັນເຮັດໄດ້ທຸກທີ່ທຸກທາງ. ຂີ່ຍົນໄປອິນໂດເນເຊຍຫ້າທ່ຽວ ທ່ຽວທີຫ້າເຂົາເຈົ້ານອນເໝິດ ໄດ້ມີໂອກາດເອື້ອຍນີ້ມານັ່ງໃກ້ ຂ້າພະເຈົ້າສະປອນເຊີຢູ່ໃນຍົນ ຊົ່ວໂມງເຄິ່ງໄດ້ສາມຄົນທ່ານ ສາມຄົນແບບໃດ? ເພິ່ນວ່າກັບເມືອນີ້ນີ້ນະ ຊິເອົາລູກຊິເອົາຫຼານມາເຮັດ ກະແມ່ນແທ້ໆ. ແຕ່ວ່າເພິ່ນຫັ້ນໄປຂາຍຊີດີສົ່ງຢູ່ທີ່ຕະຫຼາດເຊົ້າຊັ້ນ 3 ເອົາ ໂປຣໂມດເພິ່ນລະນີ້ນະ ໂປຣໂມດເພິ່ນລະ. ສິ່ງທີ່ຂ້າພະເຈົ້າປະທັບໃຈເນາະ ຄືຄົນລາວໄປບ່ອນໃດມັນກໍຕ້ອງເປັນລາວແມ່ນບໍ່? ລູກລາວໃສ່ ໂຊສີໄມ້ລາຍມື ແຮ່ງສິ້ນຊຳເໜືອອີກ ຄົນຊຳເໜືອອີກ. ອັນນີ້ຄືຂ້າພະເຈົ້າປະທັບໃຈ ແລ້ວກະໄດ້ມີໂອກາດເພິ່ນລ້ຽງເນາະ ເດ້ ເພິ່ນເອົາຂອງຂວັນໃຫ້ທຸກຄົນເລີຍ. ອັນນີ້ຄືເປັນນາງງາມ ນາງເອກ ປ້າດ ເທີບໍ່ເຄີຍຮູ້ ບໍ່ເຄີຍເຫັນ. ຫົກປະເທດເພິ່ນເຊຍ ຄົນລາວ ຄົນຕ່າງປະເທດເນາະ ຫົກປະເທດ ປຶບ ປຶບ ປຶບ. ອັນນີ້ມືດເປັກ ດີໃຈເດ້ ບໍ່ຮູ້ ແຕ່ມ່ວນຢ່າງດຽວເນາະ. ແຕ່ວ່າສິ່ງສຳຄັນ ທ່ານຢູ່ອິນໂດເນເຊຍ ທ່ານໄປເທື່ອໜ້າຕ້ອງໄປໃຫ້ໄດ້ເນາະ. ແຕ່ບໍ່ຮູ້ວ່າເພິ່ນນັ້ນໃຫ້ກຽດຂ້າພະເຈົ້າບໍ່ ຫຼືວ່າຜູ້ອື່ນກໍໃຫ້ກຽດຂ້າພະເຈົ້າບໍ່ຮູ້. ທ່ານເຄີຍເຫັນບໍ່ນີ້? ອັນນີ້ຄືແບບວ່າ ຢ້ານ ຄືລາຊະນີຫັ້ນນະ ລາຊະນີຄົນງາມ ຄືເພິ່ນອ້ອມຂ້າງອ້ອມແອວ ກາງຄັນຮົ່ມໃຫ້ພ້ອມເດ້. ທ່ານໃດໄດ້ໄປອິນໂດນີ້ມີພາບແບບນີ້ບໍ່? ບໍ່ມີເນາະ ມີຂ້າພະເຈົ້າຜູ້ດຽວ. ເພິ່ນອີ່ຕົນຊາດ ອາຍຸຍັງເຫຼືອໜ້ອຍ ເພິ່ນກໍເລີຍກາງຄັນຮົ່ມໃຫ້ ເອົາເຄື່ອງມາຖວາຍອີກ. ອັນນີ້ຄືໄວລຸ້ນແລກ ໄວລຸ້ນທຳອິດ ເພິ່ນລວບຕົວທັງນ້ຳໜັກທັງອາຍຸໄປລົງທີ່ອິນໂດເນເຊຍ. ຖືວ່າສຸດຍອດ ຂ້າພະເຈົ້າປະທັບໃຈຫຼາຍ. ເພິ່ນບໍ່ໄດ້ເລືອກຊັ້ນວັນນະ ຕ້ອງແລ້ວທຸກທ່ານ ບໍ່ເລືອກ ວຸດການສຶກສາສູງຕ່ຳດຳຂາວ ເພິ່ນບໍ່ເລືອກ. ອັນນີ້ຄືຂ້າພະເຈົ້າປະທັບໃຈຫຼາຍ. ຖ້າເປັນວຽກອື່ນນີ້ ຂ້າພະເຈົ້າມາຫຼາຍລະວົງການ ຫຼາຍ. ຖ້າມີເງິນ ຜູ້ໜຶ່ງມີເງິນ ຜູ້ໜຶ່ງບໍ່ມີເງິນນີ້ເວົ້ານຳກັນບໍ່ໄດ້ ເວົ້າຂວັນ. ທຸກຢ່າງ ເປັນໜີ້ກໍເວົ້າຂວັນ ລູກບໍ່ດີກໍເວົ້າຂວັນ ຜົວຫຼິ້ນສາວກໍເວົ້າຂວັນ ທຸກສິ່ງທຸກຢ່າງ. ແຕ່ມາຄັງເຊັນນີ້ ຂ້າພະເຈົ້ານີ້ ເຮັດໃຫ້ຂ້າພະເຈົ້ານີ້ສົດຊື່ນ ແມ່ນບໍ່? ງາມຂຶ້ນ ຍ້ອງຕົວເອງລະ. ຖ້າທ່ານໃດບໍ່ໄດ້ໄປອິນໂດເນເຊຍ ຄືເກາະບາຫຼີເນາະ ສຸດຍອດ ງາມຫຼາຍ. ຂ້າພະເຈົ້ານີ້ຈັ່ງໃດກໍຢ່າ ໄປບ່ອນໃດນີ້ຄືເກັບພາບຢ່າງດຽວ ເກັບພາບຢ່າງດຽວ ເພາະວ່າຢາກເອົາມາຕ້ອນມາຝາກຄົນທີ່ບໍ່ທັນໄດ້ໄປ. ຈັກໜ້ອຍກໍທ່ານເຫັນແລ້ວທ່ານກໍຕ້ອງປະທັບໃຈ ແມ່ນບໍ່? ມີແຮງບັນດານໃຈ ໃຜກໍຢາກໄປ ທຸກສິ່ງທຸກຢ່າງ ບໍ່ມີຜູ້ໃດວ່າບໍ່ຢາກທ່ຽວ ບໍ່ມີຜູ້ໃດບໍ່ຢາກສຸຂະພາບດີ ຢາກໄດ້ເງິນ ບໍ່ມີ ຕັ້ງແຕ່ວ່າຊິເຮັດວິທີໃດຊື່ໆ ແມ່ນບໍ່? ສິ່ງສຳຄັນເນາະ ຂ້າພະເຈົ້າກໍບໍ່ຍອມແພ້ເດ້. ຖາມວ່າໄວລຸ້ນເຮັດຫຍັງ ຂ້າພະເຈົ້າກໍເຮັດໄດ້. ທຳເສັ້ນນີ້ເຮັດຊິຍາກອີ່ຫຍັງ? ນີ້ ໃຊ້ຢາສີຟັນ. ຄວາມງາມຂ້າພະເຈົ້າກໍມັກ, ສຸຂະພາບຂ້າພະເຈົ້າກໍມັກ, ເງິນຂ້າພະເຈົ້າກໍມັກ, ໄປທ່ຽວຂ້າພະເຈົ້າກໍມັກ. ແລ້ວຊິຢຸດໄປເຮັດຫຍັງລະ? ຖ້າທ່ານໃດບໍ່ມັກອັນນີ້ຢຸດກໍໄດ້, ແຕ່ຄຳເຊັ່ນເຮັດແລ້ວມັນໄດ້ແທ້ໃດ໋. ບໍ່ເຊື່ອລອງເບິ່ງແມ້. ແມ່ນ. ພາບນີ້ຄືທຸກໄປງານປາຕີ້ ທ່ານສະລະອອນ ທ່ານທິບພະໄກສອນ ກັບທ່ານສະລະອອນ ສີມອນພັນທະຈັກ ໄປໃສໄປນຳກັນ. ເພິ່ນບໍ່ໄດ້ຖາມວ່າອາຍຸດອກເນາະ, ໄປໂລດ ຕຳແໜ່ງທໍ່ກັນ ຄວາມຝັນທໍ່ກັນ ເປົ້າໝາຍດຽວກັນ ຄືກັນ ຂ່າວສະຕາ ເຮັດນຳກັນໄດ້. ແມ່ນ. ສິ່ງທີ່ຍັງຮ້ອນໆຢູ່ນີ້ ຍັງອຸ່ນໆຢູ່ນີ້ນະ. ເມື່ອກີ້ນີ້ກໍຫວີເອົາ ເພາະວ່າມາແຕ່ຊຽງໄຮ້ ບໍ່ໄດ້ໄປເສຍຫຍ້າໄຮ່ທັນ. ໄປຊຽງໄຮ້ມາໃໝ່ໆ ແຕ່ວ່າໂອກາດໜ້ານີ້ຈະໄດ້ໄປຫາຫວາຍເນາະ. ທ່ານຂ່າວສະຕາໄປຫາຫວາຍມາແລ້ວ ເພິ່ນໄປອາເມລິກາເດ້ ຫາຫວາຍ ຫາຫວາຍ. ຂ້າພະເຈົ້າໄປເສຍໄຮ່ ເສຍຫຍ້າໄຮ່ ເສຍຫຍ້າໄຮ່ ແຕ່ກໍດີໃຈເນາະ ທ່ານໄປແຕ່ລະປະເທດ ປະເທດນະ ທ່ານປະທານລະດັບມະຫາເສດຖີ ທັງໄທທັງລາວ ທຸກຢ່າງ ຄືເພິ່ນຈະມາຄອຍໃຫ້ກຳລັງໃຈ ຊີ້ແນະ ຊີ້ນຳ ທຸກຢ່າງ. ອັນນີ້ໄປຄືແບບທ່ານຂ່າວສະຕາເມື່ອກີ້ນີ້ ບ່ອນຜະລິດນົມເຜິ້ງນີ້ ຄືໄປບ່ອນສຸດຍອດ. ຖາມວ່າສຸດຍອດບໍ່? ສຸດຍອດ ພ້ອມຈອມພູ ໄປມາແລ້ວ ສຸດຍອດອີ່ຫຼີເດ້. ສຸດຍອດ ໄປຈອມພູ ຄືເທິງພູ ຂ້າພະເຈົ້າກໍໄປມາແລ້ວເນາະ. ແລ້ວພາບນີ້ນີ້ກໍຮູ້ວ່າມ່ວນຫຼືບໍ່ມ່ວນ? ຂ້າພະເຈົ້າກັບທ່ານຄຳຊາຍນີ້ຖືວ່າ ປາດທິໂທ ບໍ່ແມ່ນທຳມະດາ. ໜຶ່ງ ຄືຂ້າພະເຈົ້າໄປຊຸດນີ້ນີ້ນະ ຕຽມພ້ອມທຸກຢ່າງ ສຸຂະພາບທຸກຢ່າງ ໄຟຕ້ອງມີຢູ່ໃນໃຈ ແມ່ນບໍ່? ໂທລະສັບຕ້ອງໃຫ້ເຕັມ ຕ້ອງແບັດ ຕ້ອງອັນນັ້ນ ທຸກຢ່າງຕຽມພ້ອມ. ໃຜກໍມາແລ່ນໃສ່ກ້ອງ ກ້ອງ ເພາະວ່າຂ້າພະເຈົ້າບໍ່ໝົດຈັກຢ່າງນະ ຄົນກໍບໍ່ໝົດໄຟ ໂທລະສັບກໍບໍ່ໝົດແບັດ ບໍ່ໝົດແມັມ ທຸກຢ່າງຍັງຢູ່ເໝືອນເດີມ ທັງຄົນທັງໂທລະສັບ ເໝືອນເດີມເນາະ. ອັນນີ້ຄືມ່ວນສຸດໆນີ້ນະ. ມັນຫຼາຍປະເທດກໍໄດ້ເວົ້າຫຼາຍເນາະ. ໄດ້ມີໂອກາດ ແລ້ວກໍງານລ້ຽງ ທ່ານເດ້ ງານລ້ຽງ ຄືໄດ້ຖ່າຍຮູບ ອັນນີ້ຄືຢູ່ເດນບິນເນາະ ອັນນີ້ຄືງານລ້ຽງ ງານລ້ຽງ ມີທ່ານປະທານສຸດຍອດ ເອັມພີເລີນີ້ ປາດທິໂທ ກິນເຕັມທີ່ ບໍ່ມີອັ້ນ ມື້ນັ້ນຫັ້ນນະ. ຖືວ່າເຮົາຢູ່ພີ້ເຮົາຍັງອົດໆເນາະ ແຕ່ຢູ່ມື້ ສະເພາະມື້ນັ້ນໄດ໋ທ່ານ ຊິກິນຫຼາຍກໍບໍ່ໄດ້ໄດ໋ ສະເພາະມື້ນັ້ນ. ແຕ່ວ່າແຕ່ລະຄາບນີ້ ແຕ່ລະຄາບ ແຕ່ລະກິນປະມານ 4 ວັນນີ້ນະ ຄາບໜຶ່ງປະມານ 15 ເຍືອງ 15 ເຍືອງອີ່ຫຼີນີ້ນະ. ປ້າ ຢູ່ດີກິນດີລະດັບຫ້າດາວ. ໂອ້ຍ ອອນຊອນເດ້ ນາງສີມອນ ເພາະວ່າອີກ ອອນຊອນ. ອັນນີ້ຄືພາບລວມທີ່ ອັນຢູ່ເບື້ອງຫຼັງນີ້ນະ ຄືຫໍໄຂ່ມຸກ ໄດ້ຂຶ້ນໄປນີ້ 118 ຊັ້ນ ເຫັນໝົດເມືອງຊຽງໄຮ້. ເຫັນໝົດ ພາບນີ້ງາມຫຼາຍທ່ານ. ເຮົາຄິດນະ ເຮົາຄິດຢູ່ພີ້ປະເທດຈີນ ມາລາວກໍຄິດວ່າຈະເປັນແບບນັ້ນ ຄິດວ່າຈະເປັນແບບນີ້ ແຕ່ທີ່ຈິງບໍ່ແມ່ນທ່ານ. ທຸກສິ່ງທຸກຢ່າງຄືລັດຖະບານຄວບຄຸມເບິດ. ຂ້າພະເຈົ້າກໍເລີຍຖາມວ່າ ຄົນທີ່ໄປລາວຫັ້ນຢູ່ພາກໃດ? ຢູ່ພາກໃດ? ເພິ່ນກໍຖາມວ່າ ໂອ້ ຢູ່ຕາເວັນອອກສຽງໃດລະ ລືມໄປລະເນາະ. ບໍ່ແມ່ນພາກນັ້ນລະ ພາກຊຽງໄຮ້ຫັ້ນນະ ບໍ່ແມ່ນ. ອັນນີ້ຄືລັດຖະບານຄວບຄຸມ ນັບແຕ່ກົດຫ້ອງນ້ຳ ເຮົາກໍບໍ່ໄດ້ກົດ ເພາະວ່າລັດຖະບານຈັດການບໍລິຫານເບິດ. ຖືວ່າສຸດຍອດ. ເຮົາຄິດວ່າມັນບໍ່ດີຈັ່ງຊັ້ນ ໂອ້ຍ ເຮືອນຕຶກສີນັ້ນ ເພິ່ນກະລັດຖະບານອອກສີໃຫ້ແບບນີ້ ຮວງຈຸ້ຍຈັ່ງຊີ້ ຖືວ່າສຸດຍອດຊຽງໄຮ້ນີ້ນະ ໄປສຸດນີ້ລະດັບຫ້າດາວແທ້ໆ. ອັນນີ້ຄືພາບລວມເນາະ. ອັນນີ້ແມ່ນ 118 ຊັ້ນທ່ານ ແຕ່ວ່າຂຶ້ນໄປນີ້ແປັບດຽວໄດ້ເຫັນ ອໍ ເມືອງຊຽງໄຮ້ ທຸກສິ່ງທຸກຢ່າງ ເຮືອນນີ້ນະ ບໍ່ມີທີ່ວ່າ ໂອ້ຍ ຜູ້ນີ້ມີເງິນຫຼາຍ ຊິໄດ້ຊື້ເປັນວົງເຮືອນຕົວເອງ ຄືຢູ່ບ້ານເຮົາ ບໍ່ແມ່ນ ລັດຖະບານແບ່ງໃຫ້ ຄັນຊື້ເປັນຄອນໂດກໍ 70 ປີ ຄືວ່າກໍຢຸດ ບໍ່ໄດ້ຊື້ຕໍ່. ແຮງບັນດານໃຈທ່ານ ທ່ານມານີ້ເຮັດຊື່ໆບໍ ຫຼືວ່າບໍ່ມີແຮງບັນດານຈັກຢ່າງ? ມີ. ຖ້າທ່ານໃດບໍ່ມີລູກ ກໍສະແດງວ່າມີພໍ່ ມີແມ່ ແມ່ນບໍ່? ທ່ານໃດມີລູກກໍຕ້ອງມີເມຍ ມັນກໍຕ້ອງໄດ້ຮັບຜິດຊອບເມຍອີກໃດ໋. ບໍ່ແມ່ນຮັບຜິດຊອບແຕ່ລູກໃດ໋ທ່ານ ມີເມຍຫຼາຍຄົນກໍແຮ່ງຮັບຜິດຊອບຫຼາຍ. ທຸກຄົນ ທຸກສິ່ງທຸກຢ່າງ ຄັນມານີ້ນະ ມັນຕ້ອງມີແຮງບັນດານໃຈທ່ານ. ຂ້າພະເຈົ້າກໍມີຄືກັນ ແຮງບັນດານໃຈທີ່ເຮັດໃຫ້ຂ້າພະເຈົ້າເຮັດຄັງເຊັນຕໍ່ ບໍ່ມີຢຸດ ບໍ່ມີຢ່ອນ ບໍ່ມີເມື່ອຍ ຈົນກວ່າປະສົບຜົນສຳເລັດ. ຂ້າພະເຈົ້າມີເປົ້າໝາຍເນາະ ຄືຂ້າພະເຈົ້າມີສາມີແສນດີ ເພາະວ່າບໍ່ໄດ້ຫ້າມເຮັດຄັງເຊັນເດ້. ໃຫ້ກຳລັງໃຈເຖິງວ່າເພິ່ນບໍ່ໄດ້ມາເຮັດຄັງເຊັນຢູ່ ທ່ານຈຳປາ ພັນທະຈັກ ເພິ່ນບໍ່ໄດ້ເຮັດຄັງເຊັນ ແຕ່ເພິ່ນໃຊ້ສິນຄ້າຄັງເຊັນທຸກຕົວ ທຸກຕົວມີຄວາມງາມໄດ້ທ່ານ ຄວາມງາມ ໄຂ່ມຸກ ບຳລຸງ. ຄັນເມຍໃຊ້ອີ່ຫຍັງກະ ເຈົ້າຄືບໍ່ໃຫ້ຂ້ອຍແດ່? ຖືວ່າຜົວເຮົາເນາະ ງາມກະຜົວເຮົາ ຂີ້ຮ້າຍກະຜົວເຮົາເດ້. ເຮົາກໍຕ້ອງໄດ້ຮັກສາ ຖ້າວ່າມີພະຍາດກະຜົວເຮົາແມ່ນບໍ່? ແມ່ນ. ສະນັ້ນອາຫານດີໆ ຄືທ່ານຈຳປາຄວບຄຸມເບິດເລີຍ. ຂ້າພະເຈົ້າພັນຄະແນນນີ້ ໂອ້ຍ ຄິວເບາະປະ ຕາມທຸກ. ສະນັ້ນເອົາຄົນໃກ້ໂຕ ແຕ່ວ່າກ່ອນຈະມາໃຊ້ນີ້ບໍ່ແມ່ນທຳມະດາເດ້ທ່ານ. ຂ້າພະເຈົ້າໃຊ້ທຸກວິທີທາງໃດ໋ ບໍ່ຍອມແພ້ ບໍ່ຍອມທໍ້ແທ້ກັບສາມີ. ເພິ່ນຫ້າມ ເພິ່ນບໍ່ຫ້າມ ແຕ່ເພິ່ນບໍ່ໃຊ້ ເພິ່ນວ່າໃຊ້ກິນລິ້ນຈືດແລ້ວເຈັບໂຕ ວ່າຊັ້ນ ບໍລິການບໍ່ໄດ້. ແຕ່ຂ້າພະເຈົ້າໃຊ້ພະຍາຍາມ. ນອກຈາກສາມີແລ້ວ ມັນກໍຕ້ອງມີລູກແມ່ນບໍ່ທ່ານ? ແມ່ນ. ຖ້າທ່ານໃດບໍ່ມີ ຕຽມພ້ອມຫາເງິນໄວ້ຫຼາຍໆ ທ່ານເອີຍ. ເພາະວ່າປັດຈຸບັນນີ້ມັນບໍ່ມີເມື່ອກ່ອນໄດ້ ຊິເຮັດໄຮ່ເຮັດນາ ໄປດຳນາບໍ ໃຊ້ໄອແພັດ ໄອໂຟນ ລົດຫຼາຍຍີ່ຫໍ້ເດ້. ຂ້າພະເຈົ້ານີ້ມີລູກ ອັນນີ້ລູກຊາຍກົກ ລູກຊາຍຜູ້ທີສອງ ລູກສາວຜູ້ທີສາມ ສາມຄົນ ສາມຄົນຈົບປະລິນຍາຕີໝົດ. ທຸລະກິດຂ້າພະເຈົ້າສາມຢ່າງຫັ້ນລະທ່ານ. ຂ້າພະເຈົ້າກະດີ້ນລົນ ຖາມວ່າໄດ້ບໍ່? ໄດ້. ແຕ່ວ່າພໍດີບັງເອີນລູກຈົບໝົດ ແລ້ວກະພໍດີລົດທຸລະກິດໄປຕໍ່ບໍ່ໄດ້. ໂຊກດີຂ້າພະເຈົ້າ ມີລູກມີຫຼານ ແລ້ວກໍຕ້ອງມີເມຍເນາະ. ອັນນີ້ຜູ້ນີ້ ເມຍຜູ້ນີ້ເດ້ ອັນນີ້ເມຍຜູ້ນີ້ ມີຫຼານ ແຮງບັນດານໃຈຄືຫຼານທ່ານ. ຫຼານຂ້າພະເຈົ້ານີ້ສຸດຫົວໃຈ ຕຸຍາ ຈຳປາ ເອີ້ນຈຳປາ ເອີ້ນຈຳປານະ ບໍ່ເອີ້ນປູ່ໄດ໋. ຈຳປາ ວ່າສ່ຽວເພິ່ນເລີຍນະ. ແຮງບັນດານໃຈຂ້າພະເຈົ້າເນາະ ແຮງບັນດານໃຈເມື່ອກ່ອນນີ້ນະ ຂ້າພະເຈົ້າຈົບໂທ ໂທຫາຜົວ. ປັດຈຸບັນນີ້ທ່ານຈຳປາຈົບໂທ ທັງໂທອີ່ຫຼີກັບທັງໂທລະສັບ. ເພິ່ນຈົບໂທຈາກທາງຮອນການເມືອງການປົກຄອງ ໄປປະກາດແດງ ແລ້ວໂທທາງອັນນະ ຄັງເຊັນຍ້ອນຫຍັງ? ເມື່ອກ່ອນນີ້ເພິ່ນ ຂ້າພະເຈົ້າມາກ່ອນ ທີ່ບໍ່ທັນໄດ້ເຮັດຄັງເຊັນ ແຕ່ຂ້າພະເຈົ້າເຮັດຄັງເຊັນ ເພິ່ນມາກ່ອນ ກໍເລີຍໂທຫາຂ້າພະເຈົ້າ ຈົບທັງສອງຈັນຍາບັນ. ຄືປົກກະຕິເນາະ ວັນທີ 8 ເດືອນ 3 ຕອນທີ່ບໍ່ໄດ້ເຮັດຄັງເຊັນທຸກທ່ານ ເບຍແມ່ນບໍ່? ກິນນີ້ປ້າ ມາຫົວສຸກຫົວສົນເນາະ ຈອກ 10 ເລີຍ ບໍ່ສົນນຳລູກນຳເມຍລະຕອນນັ້ນນະ. ເອົາແທ້ເອົາວ່າ ແຕ່ດຽວນີ້ຂ້າພະເຈົ້າປ່ຽນມາເຮັດຄັງເຊັນນະ ແນວໃດຊິສຸຂະພາບດີ ແນວໃດຊິໄດ້ເງິນນະທ່ານເອີຍ. ມອບຫົວໃຈຄັງເຊັນ ລິ້ນຈືຄັງເຊັນ ແຕ່ພາບທີ່ວ່າເພິ່ນມອບເງິນໃຫ້ ເພິ່ນບໍ່ໄດ້ເອົາອອກຊ້ຳ ຄືມອບໃຫ້ວັນທີ 8 ເດືອນ 3 ປ່ຽນແບບນີ້ເດີທ່ານເດີ. ອັນທີ່ເມົາຫັ້ນນະ ຂ້າພະເຈົ້າເມົາມາກ່ອນແລ້ວ ເມົາຍ້ອນຫຍັງ? ຂ້າພະເຈົ້ານີ້ເປັນສາວກ່ອນແມ່ນບໍ່? ເປັນເມຍກ່ອນ ເປັນແມ່ກ່ອນ ເປັນແມ່ຕູ້ກ່ອນ ແລ້ວກໍຍັງເປັນແມ່ທີມ ເປັນຜູ້ນຳຫຼາຍເດ້ທ່ານເອີຍ. ສະນັ້ນທີ່ວ່າສິ່ງທີ່ທ່ານທີ່ຈະແຊງຂ້າພະເຈົ້າໄດ້ຄືຂາວສະຕາ ແຕ່ວ່າເປັນແມ່ຕູ້ນີ້ທ່ານແຊງບໍ່ໄດ້ແລ້ວ ຍັງບໍ່ໄດ້ ຕ້ອງແມ່ນ 40 50 ປີຈັ່ງເປັນແມ່ຕູ້ໄດ້. ອັນນີ້ຄືຂໍ້ເສຍຂອງທ່ານ. ຖ້າຈຸດດີຂອງທ່ານນັ້ນກໍຄືວ່າແຊງຂາວສະຕາພາຍໃນ 1 ປີ 2 ປີ 3 ປີ ຮອດ 5 ປີ ອັນນີ້ຂໍອະນຸຍາດແຊງ. ແລະສິ່ງສຳຄັນຄືຫຼານຂ້າພະເຈົ້າ ນັບແຕ່ຂອງຫຼິ້ນ ຂ້າພະເຈົ້າກໍເອົາຂອງຄັງເຊັນໃຫ້ ເພາະວ່າມັນເປັນກົດ ກົດຂ້າພະເຈົ້ານີ້ຄື ຖ້າລູກຜູ້ໃດຫຼານຜູ້ໃດບໍ່ຮັກຕູ້ຍ່າ ມໍລະດົກບໍ່ໄດ້ ຕ້ອງຟັງເດ້ ກົດຂອງຂ້າພະເຈົ້າຕ້ອງຟັງ. ຄັງເຊັນນີ້ ເອົາ ໃຫ້ຫຼິ້ນເດ້ ມີເບິດທຸກຢ່າງ. ເອົາ ຫຼານ ອ້າຍວິນເນີ ອ້າຍວິນເນີ ນີ້ເອີ້ນອ້າຍວິນເນີ. ເອົາ ຫຼານໄປເປົ່າເຄ້ກເບິ່ງດູ ອັນນີ້ເຄ້ກເພິ່ນກໍເປົ່າ. ນີ້ຂ້າພະເຈົ້ານີ້ຖືວ່າຈັດການບໍລິຫານຕ້ອງເປັນຄັງເຊັນ ພື້ນຖານແຕ່ທຳອິດເນາະ ໃຫ້ເຂົາຮູ້ວ່າຄັງເຊັນ. ປັດຈຸບັນນີ້ຖ້າທ່ານໃດເຫັນນີ້ ຄັງເຊັນ ໂອ້ ແຢກ ເວົ້າເປັນ. ຄັນມາແບບນີ້ມັນຊິຮູ້ເວົ້າເນາະ. ສິ່ງທີ່ຂ້າພະເຈົ້າເຊື່ອ ສາເຫດທີ່ຂ້າພະເຈົ້າເຊື່ອ ເຊື່ອບໍ່ລະ? ເພາະວ່າຜ່ານມາທີ່ຂ້າພະເຈົ້າມາເໝິດລະເດ້ ບໍ່ແມ່ນເວົ້າລ້າໆ ບໍ່ແມ່ນເອົາພາບຄົນອື່ນມາ. ຂ້າພະເຈົ້າເຊື່ອບໍລິສັດ. ຜ່ານມານີ້ຂ້າພະເຈົ້ານີ້ບໍ່ຮູ້ວ່າບໍລິສັດແມ່ນຫຍັງ ຢ້ານແຕ່ຕົ້ມຂີ້ຕົ້ມຂີ້ຕົວະ ທຸກສິ່ງທຸກຢ່າງມັນເປັນໄປບໍ່ໄດ້. ແອມເບເລີແມ່ນຫຍັງ 1,600 ເມື່ອກ່ອນເຂົາເອີ້ນອັນຖັງຫຼົງ ແມ່ນຫຍັງວ່າຊື້ກວດດຽວຈຶ່ງວ່າໄດ້ຄະແນນ ໄດ້ລົດໄດ້ບ້ານ ໂອ້ ມັນເປັນໄປບໍ່ໄດ້. ຂ້າພະເຈົ້າຂາຍຄຳຍັງບໍ່ໄດ້ຄະແນນ ບໍ່ເປັນໄປບໍ່ໄດ້ ນອກຈາກນັກຮຽນແມ່ນບໍ່? ນອກຈາກນັກຮຽນ ຈັ່ງປະຕິເສດຮອດ 5 ປີ. ແຕ່ປັດຈຸບັນນີ້ຂ້າພະເຈົ້າເຊື່ອ ເພາະວ່າຂ້າພະເຈົ້າໄປເບິ່ງ ຂ້າພະເຈົ້າໄປເບິ່ງ ຂ້າພະເຈົ້າສຶກສາ ສຶກສາຮຽນຮູ້ ເປັນນັກສຶກສາຕອນອາຍຸ 50 ນັກຮຽນທີ່ດີເດ້ນີ້ ນັກຮຽນທີ່ດີ ເພາະວ່າເຊື່ອບໍລິສັດວ່າໝັ້ນຄົງ ມີທະນາຄານເປັນຂອງເຮົາເອງ ມີບໍລິສັດ ມີຜູ້ບໍລິຫານ ຖືວ່າເປັນໜ້າເຊື່ອຖືເນາະ. ແລ້ວສິນຄ້າລະດັບໂລກ ຂ້າພະເຈົ້າກໍເຊື່ອ ເພາະວ່າເຮັດໃຫ້ຂ້າພະເຈົ້າງາມເຖິງວັນນີ້. ແຜນລາຍໄດ້ຂ້າພະເຈົ້າກໍເຊື່ອ ເພາະວ່າເຮັດໃຫ້ຂ້າພະເຈົ້າໄດ້ເງິນແລ້ວໄປທ່ຽວຕ່າງປະເທດ. ອັນນີ້ຄືຂ້າພະເຈົ້າເຊື່ອເນາະ. ແຕ່ສິ່ງສຳຄັນທ່ານ ຂ້າພະເຈົ້າມີເປົ້າໝາຍທີ່ຊັດເຈນ. ບໍ່ແມ່ນວ່າຂ້າພະເຈົ້າຊິເຮັດຄັງເຊັນໄປຈົນຕາຍ. ແມ່ນຜູ້ໃດຊິເຮັດຄັງເຊັນໄປຈົນຕາຍ? ບໍ່ເຮັດ. ຂ້າພະເຈົ້ານີ້ຂາຍ ເຮັດມາໝົດແລ້ວອັນອື່ນນີ້ນະ, ແຕ່ຂ້າພະເຈົ້າຢາກເຮັດໄລຍະສັ້ນໆນີ້ນະ ເພາະວ່າຢາກຈ່າຍເງິນຄັງເຊັນ, ຢາກໄປທ່ຽວໃຫ້ມັນຫຼາຍປະເທດຮອບໂລກ. ຖືກທາດນີ້ມັນໄດ້ປຽບ, ອາຍຸຍັງສາມທົບຂ້າພະເຈົ້າ, ບາງຄົນບາງທ່ານ ບາງທ່ານກໍສອງທົບເນາະ, ຍັງຊິໄດ້ໄປຢູ່. ແຕ່ຖ້າວ່າທ່ານຍັງລັງເລຢູ່ນະ, ປີນີ້ປີໜ້າປີເນີມັນກໍຮອດ 50 ຄືກັນເດ້ທ່ານ, ຮອດຄືກັນເດີ. ສະນັ້ນທ່ານໃດທີ່ວ່າຢາກປະສົບຜົນສຳເລັດໃນຄັງເຊັນ, ວ່າຄັງເຊັນໃຫ້ຫຍັງແດ່, ສຶກສາຮຽນຮູ້ເລື່ອງແຜນການຕະຫຼາດ ວ່າຢາກໄດ້ຫຼັກທີ່ເທົ່າໃດ, ຢາກໄດ້ລົດຄັນໃດ, ໃຫ້ທ່ານມາລຸຍໆໆໆ ຄືຂ້າພະເຈົ້າ. ຂ້າພະເຈົ້າບໍ່ໄດ້ສົນແດດສົນລົມ. ອາຍຸສ່ຳນີ້ ບໍ່ເຊື່ອກໍຖາມທ່ານໃດທີ່ເຄີຍໄປນຳຂ້າພະເຈົ້າ. ບາງທ່ານນີ້ອາດຈະບໍ່ທັນເດ້. ເປັນຄົນຕັ້ງໃຈມຸ່ງໝັ້ນ ເຮັດຫຍັງຕັດສິນໃຈ, ເປັນຄົນໃຈຮ້ອນ ບໍ່ແມ່ນໃຈໂຫດ, ເປັນຄົນໃຈດຳ ແຕ່ບໍ່ແມ່ນອຳມະຫິດ. ຂ້າພະເຈົ້າເປັນຄົນແບບນັ້ນ. ຖ້າໄປນຳຂ້າພະເຈົ້າ ນ້ອງຕ້ອງທຳໃຈໄວ ໄວເດ້, ໄປວບໆໆໆ ທຸກຢ່າງຄືໄວ. ແຕ່ຕຳແໜ່ງນີ້ກໍຢາກໄວນີ້ແຫຼະເນາະ ທ່ານເນາະ. ແຕ່ສິ່ງສຳຄັນຄືຂ້າພະເຈົ້າມີເປົ້າໝາຍ ຄືວັນທີ 30 ຄົບຮອບ 23 ປີ ແມ່ນບໍ່? ທ່ານໃດຊິໄປນຳ? ອູ້ ໜ້ອຍເນາະ. ຂ້າພະເຈົ້າມີເປົ້າໝາຍຢາກໄປເປັນຕົວແທນຂອງປະເທດລາວ ວ່າປະເທດລາວເຮົານີ້ກະເປັນຂຶ້ນຕຳແໜ່ງໄດ້ ໄດ້ຕຳແໜ່ງນຳເພິ່ນ. ຂ້າພະເຈົ້າຈະຕັ້ງເປົ້າໝາຍເປັນໄດມອນ. ຢາກໄປຮັດເຂັມ ຢາກມີຊື່ສຽງໂດ່ງດັງ ເພາະວ່າພາບທີ່ເຂົາເຈົ້າສະໄລອອກມາ ປາດທິໂທ ຢາກຂຶ້ນເວທີສາກົນແບບນັ້ນ. ຢູ່ອິນໂດຍັງ ສາກົນເນາະ ແຕ່ໂຕນີ້ນີ້ ເວທີນີ້ຖືວ່າຄົບຮອບ 23 ປີ ງົບປະມານ 30 ລ້ານບາດທ່ານ. ຂ້າພະເຈົ້າຕ້ອງເປັນຄົນໜຶ່ງຢູ່ໃນນັ້ນ. ທ່ານເດ້ ບໍ່ເປັນຄົນໜຶ່ງຢູ່ໃນນັ້ນຫວາ? ຈັ່ງໃດກໍຢ່າ ເຖິງອາດຈະໄດ້ຮັບ ບໍ່ໄດ້ຮັບ ທ່ານກໍໄປເບິ່ງຂ້າພະເຈົ້າເດີ. ຂ້າພະເຈົ້າຈະໂບກໄມ້ໂບກມືສຸດລາວ ແດງແພງແວງຢູ່ນັ້ນ. ໂອ້ ຈິນຕະນາການຊຸມື້ນີ້ນະ ກິນບໍ່ໄດ້ນອນບໍ່ໄດ້ທຸກທ່ານ. ທ່ານໃດຍັງນອນໄດ້ເດ? ຂ້າພະເຈົ້ານີ້ນອນບໍ່ໄດ້ ຢາກໄປຮັບເຂັມນຳເພິ່ນ ຢາກຂຶ້ນເວທີ ຢາກມີຊື່ສຽງໂດ່ງດັງ ຢາກໄດ້ເງິນ ທຸກຢ່າງຄືຄວາມຝັນ. ຄວາມຝັນນີ້ນະ ເຮັດສັງເສັນນີ້ນະ ມັນຕ່າງກັບທຸລະກິດຂ້າພະເຈົ້າຜ່ານມາ. ຕ່າງຍ້ອນສາເຫດໜຶ່ງຄືລົງທຶນຕ່ຳ ແມ່ນບໍ່ທ່ານ? ລົງທຶນຕ່ຳ ບໍ່ມີຄວາມສ່ຽງ ເຮັດໄດ້ທຸກທີ່ທຸກທາງ ມໍລະດົກຕົກທອດ ໃຫ້ໂອກາດໝົດທຸກຄົນ ເສດຖະກິດພາວະຕົກຕ່ຳກໍເຮັດໄດ້. ອັນນີ້ຄືຂ້າພະເຈົ້າປະທັບໃຈສຸດໆ. ສະນັ້ນຂ້າພະເຈົ້ານີ້ຄື 100 ເປີເຊັນ ເຮັດຄັງເຊັນ 100 ເປີເຊັນ 1000 ເປີເຊັນ. ຜູ້ໃດຊິໄລ່ອອກ ຂ້າພະເຈົ້າກໍບໍ່ໄລ່. ຊິສັ່ງຢູ່ສານມາສົ່ງ ສັ່ງມາ ຂ້າພະເຈົ້າກໍບໍ່ໄປ ຈົນກວ່າປະສົບຜົນສຳເລັດຂາວສະຕາ. ເພາະວ່າຂາວສະຕາແບບແພດຊີບເນາະ ເພິ່ນວ່າແພດຊີບ ເຮັດແລ້ວຄືລາຍໄດ້ເຂົ້າມາ ເຮົາຊິນັ່ງເກົາຫຼັງຢູ່ບ້ານກໍໄດ້ເງິນ ເຮົາຊິໄປທ່ຽວຕ່າງປະເທດເປັນເດືອນໜຶ່ງກໍໄດ້ເງິນ. ນີ້ຂ້າພະເຈົ້າມັກປຽບທຽບເບິ່ງທຸລະກິດຄືຜ່ານມາ ຄືຢຸດມື້ໃດລະບໍ່ໄດ້ ໄດ້ຕອນໄດ້ເງິນ ຕອນທີ່ເຮັດນີ້ໄດ້ ເຮັດທຸລະກິດອັນໃດກໍໄດ້ເບິດ ທີ່ສິ່ງທຸລະກິດທີ່ຂ້າພະເຈົ້າເຮັດມາໄດ້ໝົດທຸກສິ່ງທຸກຢ່າງ ແຕ່ເສຍທີ່ວ່າຢຸດແລ້ວມັນບໍ່ໄດ້. ອັນນີ້ຄືຄວາມແຕກຕ່າງ. ແຕ່ມາທຸລະກິດຄັງເຊັນ ລຸຍ ເພິ່ນບອກວ່າທຸກຊົ່ວຄາວ ສະບາຍຊົ່ວໂຄດ. ອັນນີ້ມັກຫຼາຍ ຂ້າພະເຈົ້າເຫັນອັນນາ ທ່ານຄາປະກອບ ຄຳນີ້ໂດນໃຈ ຈື່ຄຳດຽວນີ້ ຂ້າພະເຈົ້າປະຕິບັດເລີຍ. ປະຕິບັດຄືທຸກຊົ່ວຄາວ. ຜ່ານມານີ້ໃຊ້ເວລາມາດົນແລ້ວທ່ານ ໃຊ້ສະໝອງມາດົນແລ້ວ ໃຊ້ຮ່າງກາຍຂອງເຮົາມາດົນແລ້ວ. ຕັ້ງແຕ່ເທົ່າໃດກໍບໍ່ຈື່ ໃນການຫາເງິນ 10 ປາຍປີ 18 ຊະ ເອົາ ຈົນຮອດ 45 ປີ ຈັ່ງມາເລີ່ມເຮັດຄັງເຊັນ. ໃຊ້ເວລາເທົ່າໃດ ເປືອງບໍ່? ແຕ່ຂ້າພະເຈົ້າມາເຮັດທຸລະກິດຄັງເຊັນ ຫຸ້ນສ່ວນທຸລະກິດຄັງເຊັນ 2008 ແຕ່ເຮັດແທ້ໆ ເຂົ້າໃຈເລິກໆນີ້ 2012. ຖາມວ່າໃຊ້ຈັກປີ? ໄດ້ເຫັນໄປຫຼາຍປະເທດແລ້ວ. ອັນນີ້ສິ່ງທີ່ຂ້າພະເຈົ້າປະທັບໃຈ ແລະກະບໍ່ໄດ້ເສຍດາຍທີ່ວ່າຂ້າພະເຈົ້າປົດຕັ້ງຂາຍຄຳມາເຮັດຄັງເຊັນ ບໍ່ໄດ້ເສຍດາຍຈັກໜ້ອຍທ່ານ. ແລະຂອບໃຈ ຂອບໃຈທີ່ວ່າມາຕອນທີ່ຂຶ້ນຕະຫຼາດເນາະ ຂຶ້ນຢູ່ຂັ້ນໄດເລື່ອນ ເວລາທີ່ມີບັນຫາມີວິກິດຂຶ້ນຫຼັງໆຕະຫຼາດ ຂ້າພະເຈົ້າກໍເປັນມາແລ້ວ. ແຕ່ມື້ນີ້ເວລາມັນສັ້ນເນາະ ບໍ່ໄດ້ລາຍລະອຽດສູ່ຟັງ. ຄັນເລົ່າຕາມອາຍຸ ເລົ່າຕາມປະສົບການ ເລົ່າຕາມທີ່ວ່າທຸລະກິດຜ່ານມາ ທ່ານບໍ່ໄດ້ເມືອ ທ່ານບໍ່ໄດ້ເມືອ ຈັກໜ້ອຍຜົວກໍຊິປະ ເມຍກໍຊິປະ ແມ່ກໍຊິຮ້າຍ. ເອົາເທົ່ານີ້ເນາະ. ຖືວ່າກ່ອນຈະລົງເວທີ ທ່ານໃດທີ່ຈະເບິ່ງຂ້າພະເຈົ້າເປັນສຸດທ້າຍ ຊິມາພົບຂ້າພະເຈົ້າສຸດທ້າຍ ມີບໍ່? ບໍ່ມີເນາະ. ອາດຈະຂຶ້ນໄປເລື້ອຍໆໆໆເນາະ ໄດມອນຂາວສະຕາ ທ່ານກໍຈົນເບື່ອເບິ່ງພຸ້ນລະບັດເນາະ. ກ່ອນຈະລົງເວທີ ຂ້າພະເຈົ້າຈະຝາກຄຳຄົມເລັກໆນ້ອຍໆທີ່ປະຈຳໃຈນີ້ແຫຼະ. ສຳເລັດທຸລະກິດຄັງເຊັນລະດັບໂລກ ບໍ່ແມ່ນໂຊກຊະຕາ ແລະ ວາດສະໜາ ໄດ້ມາຈາກຄວາມສະແຫວງຫາ, ການສຶກສາຮຽນຮູ້, ການອົດທົນ ແລະ ລົງມືທຳເທົ່ານັ້ນທີ່ຈະປະສົບຜົນສຳເລັດໃນຄັງເຊັນ. ຂໍຄືນເວທີໃຫ້ກັບ MC ຄົນຫຼໍ່.